ສະບາຍດີພີ່ນ້ອງທີ່ຮັກຂອງພະເຈົ້າທຸກໆທ່ານ. ຍິນດີຕ້ອນຮັບເຂົ້າສູ່ລາຍການພາສາຊາວບ້ານ, ເຊິ່ງເປັນລາຍການທີ່ບອກເລົ່າຂ່າວດີ. ພີ່ນ້ອງທີ່ຮັກຂອງພະເຈົ້າ, ມື້ນີ້ກໍແມ່ນວັນເສົາ ວັນທີ 12 ເດືອນ 4 ເດືອນເມສາເນາະ ປີ 2025. ອາກາດຢູ່ທາງນອດຄາໂຣໄລນາໃນສຳລັບມື້ນີ້ກະແມ່ນເຢັນ ເພາະວ່າສອງສາມມື້ຜ່ານມານີ້ກະຝົນຕົກເນາະ, ຝົນຕົກລິນແດ່ ແລະ ຝົນຕົກແຮງແດ່ເລັກໆນ້ອຍໆ. ແຕ່ສຳລັບມື້ນີ້ແມ່ນອາກາດເຢັນ ແລະ ກະມີເມກປົກຄຸມເນາະ, ເມກປົກຄຸມຢູ່. ພີ່ນ້ອງທີ່ຮັກຂອງພະເຈົ້າ, ໃນສຳລັບມື້ນີ້ ຂ້າພະເຈົ້າກໍໄດ້ໃສ່ຊຸດບ້ານເຮົາເນາະ, ຊຸດລາວ ເພາະວ່າດີໃຈທີ່ຫຼານໃພ້ໄດ້ສົ່ງຮູບອາຫານລາວມາໃຫ້ເບິ່ງ. ມີແມງແຄງ, ແມງຂະໜູນ, ຈັກຈັ່ນ, ດອກແຄເນາະ, ມີອຶ່ງ, ມີມົດສົ້ມ, ດອກກະຈຽວ, ຜັກຫວານ. ເບິ່ງແລ້ວກໍກືນນ້ຳລາຍເບິ່ງພ້ອມ ເພາະວ່າຄິດຮອດບ້ານເດ້, ຍັງມັກອາຫານລາວເຮົາຢູ່ເດ້. ຈັ່ງວ່າຂອບຄຸນສັນເສີນພະເຈົ້າ. ດີໃຈຫຼາຍ, ຂອບໃຈຫຼານໃພ້ ແລະກະຫຼານຊາຍທີ່ໄດ້ເອົາໃຈໃສ່ຄິດຮອດຫາ ແລະກະເປັນຫ່ວງ ເຮັດໃຫ້ຄິດຮອດບ້ານເນາະ. ຢາກຖືໂອກາດນີ້ກະຖາມສະບາຍດີພີ່ນ້ອງຢູ່ທາງແຖວໃຕ້ອີກຄືເກົ່າ, ຄືທາງແຖວເຊນວນ ອາຈານແອສປິນ. ອາຈານແອສປິນນີ້ແມ່ນອາຈານຄົນລາວເຮົາເນາະ, ແຕ່ວ່າຊື່ຄືຊື່ພາສາຝຣັ່ງພຸ້ນເດ້. ແຕ່ວ່າເພິ່ນເປັນຜູ້ຮັບໃຊ້ພະເຈົ້າຢູ່ທາງແຖວໃຕ້ ທາງແຖວເຊນວນ ແລະກະອາຈານພໍ່ຕູ້ຈຳປີ ຂອບຄຸນສັນເສີນພະເຈົ້າເນາະ. ເປັນເຖົ້າແກ່ທີ່ຮັບໃຊ້ພະເຈົ້າມາເປັນເວລາດົນນານ ແລະກະສັດຊື່ ແລະກະຂ້າພະເຈົ້າເມືອຢ້ຽມໃນ 2-3 ປີກ່ອນ ກໍມີໂອກາດໄດ້ໄປກ່ຽວເຂົ້າຢູ່ທີ່ນາຂອງເພິ່ນ ກໍເຫັນວ່າຄັກຫຼາຍ. ດີໃຈ ດີໃຈທີ່ມີໂອກາດໄດ້ຮູ້ຈັກຮັກແພງກັບເພິ່ນ ແລະກໍຂໍຖາມສະບາຍດີກັບພີ່ນ້ອງຄອບຄົວພະສະຫວັດ ແລະກໍຄອບຄົວມະຫາສົງຄາມ ເຊິ່ງມີຫຼາຍໆຄົນທີ່ໄດ້ມີໂອກາດໄດ້ຕິດຕາມຢູ່ໃນລາຍການຂອງພວກເຮົານີ້ເນາະ. ພີ່ນ້ອງທີ່ຮັກຂອງພະເຈົ້າ, ກ່ອນອື່ນໝົດເນາະ ໃນພາສາຊາວບ້ານຂອງເຮົານີ້ ຂ້າພະເຈົ້າເອງກໍຢາກຖືໂອກາດນີ້ສະແດງຄວາມຄິດຮອດອາໄລຫາທ່ານອາຈານຄຳສິງ ທີ່ໄດ້ລາລັບຈາກໂລກນີ້. ເພິ່ນເປັນຜູ້ຮັບໃຊ້ພະເຈົ້າທີ່ເອົາໃຈໃສ່ກັບພວກທີ່ລຳບາກຂັດສົນຢູ່ທາງບ້ານນອກບ້ານນາເນາະ ຫຼາຍໆບ່ອນ ແລະ ພີ່ນ້ອງລູກຫຼານກໍໄດ້ຮັບຄຳໜູນໃຈຢູ່ໃນຊີວິດ ແລະກະຢູ່ໃນຄວາມເຊື່ອກໍມີຄວາມເຂັ້ມແຂງ ໄດ້ຮັບຄຳໜູນໃຈຈາກເພິ່ນຢ່າງມາກມາຍກ່າຍກອງ. ເຊິ່ງການຈາກໄປຂອງເພິ່ນໃນຄັ້ງນີ້ເປັນການຈາກໄປທີ່ວ່າໄວວາເອົາແທ້ໆ ແລະກໍໜ້າເສຍດາຍ, ແຕ່ກໍເຖິງເວລາແຫ່ງການສຳເລັດໃນພາລະກິດໃນຊີວິດຂອງເພິ່ນແລ້ວເນາະ. ຂ້າພະເຈົ້າເອງກໍມີໂອກາດໄດ້ພົບເພິ່ນປີກາຍນີ້ໃນເດືອນ 12 ໃນເມື່ອໄດ້ໄປຢ້ຽມຢາມລັດຄາລິຟໍເນຍ ໃນເດືອນທັນວາໃນປີທີ່ຜ່ານມາ. ແຕ່ຄວາມຫວັງຂອງພວກເຮົາກໍທີ່ມີຄວາມເຊື່ອຄືກັນໃນອົງພະຜູ້ເປັນເຈົ້າ, ເຊື່ອໃນອົງພະເຢຊູຄຣິດນີ້, ພວກເຮົາກໍມີຄວາມຫວັງວ່າຈະໄດ້ພົບກັນອີກເນາະ. ຈັ່ງຊັ້ນ ຂ້າພະເຈົ້າເອງຈຶ່ງຂໍໃຫ້ພະເຈົ້າໄດ້ເລົ້າໂລມຄອບຄົວ ແລະກະຊີວິດຂອງພີ່ນ້ອງໃນຄຣິສຕະຈັກທີ່ເພິ່ນໄດ້ສັງກັດຢູ່ເນາະ. ໂອເຄ ແລະ ອີກປະການໜຶ່ງ ຂ້າພະເຈົ້າເອງກໍຢາກໃຫ້ຄຳຕອບກັບລູກຫຼານ ເພາະວ່າລູກຫຼານໄດ້ຕິດຕາມຂ່າວໆ ໂດຍສະເພາະແມ່ນຂ່າວໆຈາກປະເທດໄທ ແລະ ພວກເພິ່ນກໍເປັນຫ່ວງນຳປ້າລຸງ ພໍ່ເຖົ້າແມ່ເຖົ້າທາງໄກພີ້ເນາະ. ພວກເພິ່ນເຫັນວ່າຂ່າວທີ່ເຂົາໄດ້ແຈ້ງອອກມານັ້ນ ຄືວ່າຢູ່ທາງອາເມລິກາວຸ້ນວາຍກັນແທ້ຫຍັງຕ່າງໆເນາະ. ເຊິ່ງຕາມຄວາມເປັນຈິງແລ້ວ ຂ້າພະເຈົ້າຂໍບອກຕາມສະພາບຕົວຈິງທີ່ຂ້າພະເຈົ້າໄດ້ພົບ ແລະ ໄດ້ຢູ່ໃນທີ່ນີ້ ເຫັນວ່າປົກກະຕິຢູ່ໃດເດີ ບໍ່ໄດ້ມີຫຍັງເປັນທີ່ວຸ້ນວາຍດອກເນາະ. ໂອເຄ ແລະກະເມື່ອລູກຫຼານໄດ້ເບິ່ງຂ່າວໄປຫຍັງຕ່າງໆ ຢ່າສູ່ໄປເຊື່ອເຂົາຈົນເກີນໄປ ເພາະວ່າເຂົາເວົ້າຂຶ້ນເກີນໃດ໋. ພວກນັກຂ່າວຄູ່ມື້ນີ້ ມັນບໍ່ແມ່ນພວກທີ່ນຳຂ່າວມາຊື່ໆ ແລະ ແມ່ນເປັນພວກທີ່ໂຄສະນາຊວນເຊື່ອເຂົ້າຂ້າງໃດຂ້າງໜຶ່ງທີ່ວ່າເຂົາມັກ. ຈັ່ງຊັ້ນເຮົາຕ້ອງລະມັດລະວັງເນາະ ບໍ່ໃຫ້ຕາຍໃຈນຳເຂົາ. ແລະ ສ່ວນຫຼາຍພວກນີ້ ເຂົາເຈົ້າບໍ່ມັກເວົ້າໃນສິ່ງທີ່ດີ ເພາະວ່າສິ່ງໃດທີ່ເຂົາເຈົ້າເວົ້າອອກມາເປັນສິ່ງທີ່ບໍ່ດີ ບໍ່ໄດ້ເຮັດໃຫ້ຄົນເກີດຄວາມສົນໃຈ ແລະ ເຂົາກໍເລີຍເລືອກເອົາແຕ່ສິ່ງນັ້ນເນາະ. ຄວາມຈິງລະແມ່ນເຫດການທີ່ເກີດຂຶ້ນລະແມ່ນອັນດຽວກັນຫັ້ນ ແຕ່ວ່າເບິ່ງໃນແງ່ຕ່າງກັນເທົ່ານັ້ນ. ເຂົາເອງລະພະຍາຍາມສຸດຂີດເພື່ອຫາເລື່ອງຫາລາວໃສ່ເນາະ. ບັນຫານ້ອຍໆ ກໍເຮັດໃຫ້ເປັນບັນຫາໃຫຍ່ຫຍັງຕ່າງໆ ລາງເທື່ອແນວທີ່ບໍ່ເປັນບັນຫາ ເຂົາກໍເວົ້າອອກມາໃຫ້ມັນເປັນບັນຫາ ເຮັດໃຫ້ຄົນເກີດຄວາມຢ້ານກົວ ກະວົນກະວາຍ ແລ້ວກໍມີຄວາມສົນໃຈຢາກຟັງ ຢາກຕິດຕາມ ວ່າຈັ່ງຊັ້ນຊະ. ໂອເຄ ຢູ່ໃນສະຫະລັດອາເມລິກາດຽວນີ້ນີ້ ລັດຖະບານດຽວນີ້ແມ່ນເພິ່ນເຮັດແທ້ທຳຈິງ ຕາມທີ່ລາວໄດ້ສັນຍາໄວ້ ໃນເມື່ອລາວໂຄສະນາຫາສຽງ ບໍ່ຄືຕັ້ງແຕ່ກີ້. ຕັ້ງແຕ່ກີ້ພວກນັກການເມືອງໂຄສະນາເວົ້າແນວນີ້ໆໆ ຖືກໃຈປະຊາຊົນ ເຂົາເຈົ້າເລືອກເອົາແລ້ວ ຫຼັງຈາກໄປຫັ້ນແຫຼະ ເຂົາກໍບໍ່ເຮັດຫຍັງ. ໃນເມື່ອເຂົາເຈົ້າບໍ່ເຮັດຫຍັງແລ້ວ ຫຼາຍປີເນາະ ຫຼາຍຄົນທີ່ຂຶ້ນມານຳເປັນແບບນັ້ນ ແລ້ວກໍເລີຍກາຍເປັນນິໄສເລີຍ. ບາດນີ້ຜູ້ນີ້ລາວຂຶ້ນມາ ລາວເຮັດແທ້ທຳຈິງ ລາວເຮັດຕາມກົດໝາຍແທ້ ແລ້ວກະເຖິງວ່າລາວເອງບໍ່ມີຄວາມຜິດອັນໃດ ເຂົາກະຫາເລື່ອງໃສ່ແລ້ວບາດນີ້ ເພາະວ່າມັນຜິດກັບປົກກະຕິທີ່ເຂົາໄດ້ເຄີຍເຫັນຫັ້ນນະ. ແຕ່ຄວາມຈິງຜູ້ນີ້ລາວເຮັດແທ້ທຳຈິງເດ້. ແລ້ວກະສຳລັບພວກທີ່ບໍ່ມີຄວາມຜິດອັນໃດຢູ່ໃນບ້ານເມືອງອັນນີ້ຫັ້ນນະ ບໍ່ຄວນມີຄວາມກະວົນກະວາຍ ແລະກະຢ້ານກົວອັນໃດເນາະ. ຈັ່ງຊັ້ນ ຢ່າລືມເດີ ພວກເຮົາທີ່ຟັງຂ່າວຫຍັງຕ່າງກໍຟັງຫູໄວ້ຫູໄປ ແຕ່ຢ່າໄປເອົາໃຈໃສ່ໃນການທີ່ເຂົາເຈົ້າອະທິບາຍອອກຄວາມເຫັນຂອງເຂົາ ເພາະວ່າພວກນີ້ສ່ວນຫຼາຍມັນມັກຫາເລື່ອງ. ກ່ຽວກັບສະພາບເສດຖະກິດບາດນີ້ ຜ່ານມາໄດ້ຫຼາຍ 20 30 ປີຜ່ານມາ ແຕ່ລະປະເທດຕ່າງໆທີ່ມີສ່ວນພົວພັນກັບສະຫະລັດອາເມລິກາໃນການຄ້າຂາຍນັ້ນ ເຂົາເຈົ້າໄດ້ສວຍໂອກາດອາເມລິກາຫຼາຍໂພດເນາະ. ອາເມລິການີ້ຮັບຊື້ເຄື່ອງຈາກພວກເຂົາເຈົ້າ ແຕ່ເຂົາເຈົ້າບໍ່ຄ່ອຍຮັບຊື້ເຄື່ອງຈາກອາເມລິກາໄປ ແລະ ຊ້ຳບໍ່ພໍ ໃນເມື່ອເຂົາເຈົ້າຊື້ເຄື່ອງຈາກອາເມລິກາໄປ ເຂົາເຈົ້າຍັງເກັບພາສີຫຼາຍອີກດ້ວຍ. ແຕ່ອາເມລິກາສ່ວນຫຼາຍລະແມ່ນບໍ່ໄດ້ເກັບພາສີພວກເພິ່ນ ຫຼືຄັນແມ່ນເກັບ ແມ່ນເກັບໜ້ອຍ. ແຕ່ຜູ້ນີ້ຂຶ້ນມາປຶບ ລາວຄິດວ່າໃຫ້ມັນດຸ່ນດ່ຽງກັນຊະ ພວກເຈົ້າເກັບສ່ຳໃດ ເຮົາກໍຢາກເກັບສ່ຳນັ້ນ ໃນລັກສະນະແບບນັ້ນ. ມັນລະຕື່ນບາດນີ້ ເພາະວ່າເລື່ອງແບບສະບາຍມາເຫິງແລ້ວ ກໍເລີຍຕື່ນ ຕື່ນສະພາບການນີ້ ກໍເລີຍວ່າຫາເລື່ອງໃສ່ລາວຈັ່ງຊັ້ນຈັ່ງຊີ້ ແລ້ວພວກນັກຂ່າວແຮ່ງຕື່ມມື້ຕື່ມເຈ້ຍຂຶ້ນໄປ. ແຕ່ຕາມຄວາມຈິງຫັ້ນນະ ມັນກະຖືກຕ້ອງແລ້ວ ແນວທີ່ລາວຢາກເຮັດນີ້. ແລ້ວບາດນີ້ພວກທີ່ວ່າຖືກເປົ່າຫົວເປົ່າສະໝອງ ຖືກຈູງດັງຫຍັງຕ່າງໆ ກໍພາກັນເດີນຂະບວນ ເພາະວ່າພວກນີ້ຕັ້ງແຕ່ກີ້ບໍ່ໄດ້ປ່ອນບັດເອົາລາວ ໃນເມື່ອບໍ່ໄດ້ຄົນຂອງເພິ່ນແລ້ວ ກໍເລີຍມີການຄຽດຂົມ ເສຍປຽບລຽບໜ້າ ກໍເລີຍຄິດຢາກຫາເລື່ອງໃສ່ຫຍັງຕ່າງໆ ທັງໆທີ່ລາວເຮັດດີກໍບໍ່ອ່ານແນວຄຸນງາມຄວາມດີ ແລ້ວກະເປັນເສນາໝາກຂີ້ກາໄປຊື່ໆ. ຫຼາຍຄົນເຂົາເຈົ້າໄປສຳພາດວ່າ ພວກເຈົ້າປະທ້ວງຫຍັງ ຫຍັງຕ່າງໆ ກໍບໍ່ຈັກແນວຕອບ ມີແຕ່ຮ້ອງໂຮດ່າປ້ອຍເວົ້າໄປຊື່ໆ ໂດຍບໍ່ມີຄວາມໝາຍອັນໃດ. ຊິມັນໃນລັກສະນະແບບນັ້ນ ສະແດງວ່າບໍ່ມີເຫດຜົນແນວໃດ. ຈັ່ງຊັ້ນພວກນັ້ນແມ່ນພວກທີ່ມັກກໍ່ຄວາມວຸ່ນວາຍຊື່ໆ ຊຶ່ງຕາມຄວາມຈິງແລ້ວ ແລ້ວກະບໍ່ໄດ້ມີຜົນປະໂຫຍດອັນໃດເນາະ ບໍ່ຢາກໃຫ້ເອົາໃຈໃສ່ ມັນເປັນຈັ່ງຊັ້ນ. ເຮົາໃນຖານະທີ່ເປັນຄຣິສຕຽນນີ້ ແຮ່ງເຮົາຕ້ອງເບິ່ງແຕ່ໃນແງ່ດີ ແລ້ວກໍມີຄວາມຮັກ ແລະ ອະທິຖານເຜື່ອ ເພາະວ່າມັນເໜືອໃນສິ່ງທີ່ເຮົາຈະຄວບຄຸມໄດ້. ມີແຕ່ມອບອັນນີ້ວ່າ ໂອ້ ໃຫ້ພະເຈົ້າຊົງນຳ ວ່າອັນໃດເປັນອັນໃດ ໃນລັກສະນະແບບນັ້ນ. ຊ້ຳບໍ່ພໍ ດຽວນີ້ມີຫຼາຍປະເທດ ຢ່າງຕ່ຳກໍມີປະມານ 75 ປະເທດ ໄດ້ຕິດຕໍ່ມາທາງສະຫະລັດອາເມລິກາ ເພື່ອມາເຈລະຈາກັນວ່າຈະເຮັດແນວໃດ ຜ່ອນສັ້ນຜ່ອນຍາວໃຫ້ກັນ. ລາວກໍມັກຫຼາຍໃນໂຕນີ້ ລາວຈຶ່ງໄດ້ໂຍະຍານຕື່ມອີກ ບອກວ່າ ໂອເຄ ເຮົາຈະຢຸດທີ່ບໍ່ເກັບພາສີພາຍໃນ 3 ເດືອນນີ້ ແລ້ວກໍພິຈາລະນາເບິ່ງວ່າພວກເຮົາຈະຕົກລົງກັນແນວໃດ ມັນກໍສະຫງົບໄປ. ແຕ່ຖ້າຫາກວ່າຜູ້ໃດແບບທ້າທາຍບໍ ແບບວ່າຕອບໂຕ້ຄືນຫຍັງຕ່າງໆ ແລ້ວເພິ່ນກໍຕ້ອງຕອບໂຕ້ຄືນ ສະແດງວ່າພວກນັ້ນບໍ່ມັກດີ ເພິ່ນວ່າ. ຄັນບໍ່ມັກດີແລ້ວກໍບໍ່ເປັນຫຍັງເນາະ. ດຽວນີ້ໃຫ້ມີຄົນທີ່ວ່າສະໝັກຈາກຕ່າງປະເທດມາລົງທຶນຢູ່ໃນສະຫະລັດອາເມລິກາເຖິງ ຟັງຄັກໆເລີຍທີນີ້ 7 ລ້ານລ້ານໂດລາ. ສະແດງວ່າມີລ້ານໂດລາແລ້ວເນາະ ຍັງ 7 ລ້ານເທື່ອຂອງລ້ານໂດລາຫັ້ນອີກທີ່ມາລົງທຶນ. ອັນນີ້ນັກຂ່າວເຂົາເຈົ້າບໍ່ເຫັນເອົາອອກ. ເປັນຫຍັງ? ເພາະວ່າຢ້ານຄົນນັ້ນຍ້ອງປະທານາທິບໍດີຜູ້ນີ້ ຢ້ານເຂົາຍ້ອງ ຢ້ານປະຊາຊົນຍ້ອງ ແຕ່ປະຊາຊົນຮູ້ຈັກວ່າລາວເຮັດແນວໃດ ເປັນແນວໃດ. ຈັ່ງຊັ້ນເດີ ພີ່ນ້ອງທີ່ເບິ່ງຂ່າວ ຢ່າສູ່ໄປອັນນ່າ ຫົວຊົມຫົວຊານຳພວກທີ່ອັນ ແບບວ່າຢາກຫາເລື່ອງຫຍັງຕ່າງໆນະ ເຮັດໃຫ້ເກີດຄວາມວຸ່ນວາຍເນາະ. ແຕ່ປະເທດທີ່ສະຫຼາດຫຼາຍໃນເວລານີ້ ທີ່ມາກ່ອນໝູ່ໝົດກໍແມ່ນອິດສະຣາແອນກັບຫວຽດນາມເນາະ. ເຂົາເຈົ້າມາກ່ອນໝູ່ເລີຍ ເພາະວ່າບໍ່ຢາກຕັດສາຍສຳພັນກັບອາເມລິກາເດ້. ໄປຄ້າຂາຍຢູ່ໝ່ອງອື່ນກໍແມ່ນບໍ່ໄດ້ເລື່ອງ ຄັນແມ່ນຄ້າຂາຍກັບອາເມລິກາ ຮູ້ສຶກວ່າໄຄແນ່ເນາະ. ເຖິງແມ່ນວ່າຈະມີການເກັບພາສີກັນ ກໍຍັງມີເປີເຊັນ ຍັງມີຄ່າ ຍັງມີຄຸນຄ່າ. ຈັ່ງຊັ້ນເປັນສິ່ງທີ່ດີຫຼາຍເນາະ. ຈັ່ງຊັ້ນເຮົາຕ້ອງຟັງແນວດີ ໂອເຄ. ແລະ ສຳລັບກ່ຽວກັບເລື່ອງການຊ່ວຍເຫຼືອຕ່າງປະເທດນັ້ນເນາະ ເພິ່ນດຽວນີ້ໃຫ້ຢຸດສະງັກສາກ່ອນ ເພາະວ່າຍັງສືບສວນ. ມັນເປັນຈັ່ງຊີ້ ການຊ່ວຍເຫຼືອຕ່າງປະເທດນັ້ນແມ່ນເພິ່ນມີຈຸດປະສົງຢາກຊ່ວຍເຫຼືອພວກທີ່ມີຄວາມທຸກຍາກຂັດສົນ ທຸກຍາກປາກໝອງ ແຕ່ວ່າໃນເມື່ອໄປເຖິງປະເທດເຫຼົ່ານັ້ນແລ້ວ ການຊ່ວຍເຫຼືອ USAID ເພິ່ນເວົ້າເນາະ USAID ວ່າ USAID ສ່ວນຫຼາຍເງິນໄປຫາພວກທີ່ວ່າເຮັດວຽກຢູ່ໃນຫ້ອງການຫັ້ນຫຼາຍ ແລ້ວບໍ່ໄປຮອດໄປເຖິງພວກທີ່ທຸກຈົນນະຊະ. ຄັນແມ່ນໄປຮອດກໍໄປຮອດເລັກໆນ້ອຍໆ ລາວບໍ່ມັກແນວນັ້ນ. ລາວວ່າຄັນໄປຊ່ວຍຄົນຍາກຈົນກໍຢາກໃຫ້ມັນໄປເຖິງເຂົາອີ່ຫຼີ ມັນເປັນຈັ່ງຊັ້ນ. ລາວຢາກໃຫ້ໄປຮອດໄປເຖິງ ແລ້ວພວກທີ່ວ່າເຄີຍໄດ້ເງິນໄດ້ຄຳຍ້ອນກ່ຽວກັບທາງດ້ານນີ້ ກໍຕໍ່ສູ້ຫາເລື່ອງຫາລາວໃສ່ຫຍັງຕ່າງໆ. ລາວວ່າມັນບໍ່ຖືກຕ້ອງ ເພາະວ່າເງິນນີ້ບໍ່ແມ່ນສົ່ງໄປເພື່ອໃຫ້ເປັນເງິນຂອງຂວັນ ຫຼື ລາງວັນໃຫ້ພວກພະນັກງານ ບໍ່ແມ່ນຈ່າຍໃຫ້ພວກພະນັກງານເອົາໄປກິນຊື່ໆ. ສຳລັບພວກທີ່ເຮັດວຽກກໍຕ້ອງແມ່ນມີຂອບເຂດ ແຕ່ວ່າເງິນນັ້ນໃຫ້ໄປເຖິງພວກທີ່ຍາກຈົນອີ່ຫຼີ ພວກທີ່ມີຄວາມລຳບາກອີ່ຫຼີ ລາວຢາກໃຫ້ເປັນຈັ່ງຊັ້ນ. ສະແດງວ່າມີການສໍ້ລາດບັງຫຼວງຫຼາຍ. ເພາະວ່າບາດນີ້ ໃນເມື່ອເປັນຄືແນວນັ້ນແລ້ວ ເພິ່ນກໍເລີຍມາພິຈາລະນາກ່ຽວກັບວ່າເງິນທີ່ຊ່ວຍເຫຼືອໃຫ້ກັບແຕ່ລະປະເທດອີກດ້ວຍ. ບາງປະເທດນັ້ນກໍໄດ້ເງິນໄປແລ້ວ ກໍມັນຍັງກ່າວຫາ ກ່າວໂຈມຕີ ໃສ່ຮ້າຍປ້າຍສີ ບໍ່ເຂົ້າຂ້າງ ບໍ່ເຫັນດີນຳ. ລາວວ່າ ຄັນປະເທດໃດທີ່ວ່າບໍ່ຫວັງດີຕໍ່ເຮົາ ກໍບໍ່ຈຳເປັນຊ່ອຍເຫຼືອເຂົາ ລາວວ່າ ເພາະວ່າພວກນີ້ບໍ່ເປັນພຽງແຕ່ວ່າຮັບເງິນຈາກພວກເຮົາໄປແລ້ວນີ້ ເຂົາຍັງໄປສໍ້ໂກງປະເທດຊາດບ້ານເມືອງເຂົາເອງ ເຂົາຍັງບໍ່ຊ່ອຍເຫຼືອປະຊາຊົນເຂົາເອງອີກ ໄປຄູນຮັ່ງຄູນມີໃຫ້ກັບເຈົ້າຫຼ້າເຈົ້ານາຍພຸ້ນ. ແຕ່ວ່າພວກທຸກຍາກປາກໝອງ ພວກທີ່ຂາດແຄນນີ້ ກໍແມ່ນຊິບໍ່ໄດ້ຮັບ ຈັ່ງຊັ້ນບໍ່ຈຳເປັນຊ່ວຍເຂົາ. ອັນນີ້ລາວກໍຄິດຖືກ ເພາະວ່າປະເທດຊາດທີ່ວ່າຫວັງເປັນສັດຕູກັບເຮົາເນາະ ບໍ່ເວົ້າດີກັບເຮົານີ້ ກໍບໍ່ຈຳເປັນຊ່ອຍເຂົາ ໃຫ້ເຂົາໄປຫາພວກທີ່ວ່າເຂົາມັກເຂົາຮັກພຸ້ນຊະກໍດີກວ່າ. ບໍ່ວ່າໃຜເດ້ ບໍ່ວ່າຕັ້ງແຕ່ລາວເດ້ ແມ່ນແຕ່ເຮົາຄືກັນແມ່ນບໍ່? ມີຄົນທີ່ວ່າບໍ່ຫວັງດີຕໍ່ເຮົາ ເວົ້າໂຈມຕີເຮົາ ເວົ້າໃສ່ຮ້າຍປ້າຍສີເຮົາ ເຮົາໃຫ້ຄວາມຊ່ວຍເຫຼືອປານໃດກໍຍັງມີແຕ່ແນວທີ່ບໍ່ດີຫຍັງຕ່າງໆ. ຫ້ອຍ ໃຈເຮົາ ເຮົາກໍບໍ່ຢາກໃຫ້ເດ້ ເພາະວ່າໃຫ້ໄປມັນກໍບໍ່ມີຄຸນຄ່າອັນໃດໃນລັກສະນະແບບນັ້ນຫັ້ນນະ. ໂອເຄ ຢາກໃຫ້ເຂົ້າໃຈເດີ. ຈັ່ງຊັ້ນຢາກໃຫ້ລູກຫຼານທີ່ຢູ່ທາງໄກຈົ່ງສະບາຍໃຈໄວ້ໂລດວ່າທຸກສິ່ງຢ່າງສະຫງົບດີ ຢູ່ທາງນີ້ບໍ່ມີບັນຫາຫຍັງ. ສຳລັບຜູ້ທີ່ເຮັດການດີ ມີແນວຄິດດີ ສຳລັບພວກທີ່ມີຈິດໃຈຊົ່ວຮ້າຍ ມັກຄວາມວຸ່ນວາຍ ບໍ່ ຄິດແຕ່ໃນແງ່ລົບ ອັນນັ້ນເຮົາກໍຊ່ວຍບໍ່ໄດ້ເດ້ເນາະ. ເຂົາມັກວຸ່ນກໍປ່ອຍໃຫ້ເຂົາວຸ່ນໄປເນາະ. ສຳລັບປ້າລຸງ ສຳລັບພໍ່ເຖົ້າແມ່ເຖົ້າ ສຳລັບປູ່ຍ່າຢູ່ທາງພີ້ ໂອເຄເດີ. ໂອເຄ ໃຫ້ພະເຈົ້າອວຍພອນ. ຂອບໃຈຫຼາຍໆທີ່ເປັນຫ່ວງເປັນໃຍ. ເອົ້າ ບາດນີ້ກັບມາຫາກ່ຽວກັບເລື່ອງມື້ນີ້ທີ່ພວກເຮົາຈະໄດ້ສົນທະນາກັນ ເພາະວ່າຈະໄດ້ຕອບບັນຫາ ເພາະວ່າອາທິດແລ້ວນີ້ກໍຕອບບັນຫາຄຳຖາມທີ່ພີ່ນ້ອງໄດ້ຖາມມາແລ້ວເດ້. ໃນສຳລັບມື້ນີ້ມີພີ່ນ້ອງທີ່ຖາມມາຢູ່ໃນມັດທາຍບົດທີ 9 ຂໍ້ທີ 16 ເພິ່ນວ່າກ່ຽວກັບເລື່ອງທີ່ວ່າຜ້າໃໝ່ກັບເສື້ອເກົ່າຫັ້ນນາ ແມ່ນໝາຍຄວາມວ່າແນວໃດພໍ່ລຸງ ເພິ່ນວ່າ. ໂອເຄ ແລ້ວຂ້າພະເຈົ້າກໍຈະໄດ້ນຳເອົາພະທຳໝົດທັງຢູ່ໃນວັກນີ້ ມັດທາຍບົດທີ 9 ຂໍ້ທີ 14 ຫາ 17 ເນາະ ການດຳເນີນຊີວິດໃໝ່ໃນຮ່າງກາຍເກົ່າ ຫຼືວ່າໃໝ່ກັບເກົ່າຈະປົນກັນບໍ່ໄດ້ ວ່າຈັ່ງຊັ້ນຊະ. ແລະ ຈະໄດ້ນຳເອົາພະຄຳພີໃນສອງສາມຂໍ້ນີ້ມາສູ່ພີ່ນ້ອງພວກເຮົາ. ໂອເຄເນາະ ແລ້ວພີ່ນ້ອງໃຫ້ກັບຄືນໄປອ່ານຈົນໝົດເດີ. ຂ້າພະເຈົ້າຊິອ່ານສູ່ຟັງເລີຍໃນເວລານີ້ເນາະ ເລີ່ມແຕ່ຂໍ້ທີ 14 ເປັນຕົ້ນໄປ. ເມື່ອນັ້ນພວກລູກສິດຂອງໂຍຮັນໄດ້ມາຫາພະເຢຊູຖາມວ່າ ເຫດສັນໃດພວກຂ້ານ້ອຍ ແລະ ພວກຟາຣິຊາຍເຄີຍຖືສິນອົດອາຫານຢູ່ເລື້ອຍ ແຕ່ພວກສິດຂອງທ່ານບໍ່ຖື? ພະເຢຊູຊົງຕອບພວກເຂົາວ່າ ເມື່ອເຈົ້າບ່າວຍັງຢູ່ກັບເຂົາ ເພື່ອນຂອງເຈົ້າບ່າວນັ້ນຈະໂສກເສົ້າບໍ່ໄດ້ຕິ? ແຕ່ວັນໜຶ່ງຈະມາ ເມື່ອເຈົ້າບ່າວຖືກຍົກຍ້າຍຈາກພວກເຂົາໄປ, ເມື່ອນັ້ນເຂົາຈະຖືສິນອົດອາຫານ. ໃນຂໍ້ທີ 16 ບາດ ໃນຂໍ້ທີ 16 ບໍ່ຮອດມີຜູ້ໃດເອົາຕອນຜ້າໃໝ່ມາຕາບເສື້ອເກົ່າ, ເພາະເມື່ອຕອນຜ້າໃໝ່ຫົດ ກໍຈະເຮັດໃຫ້ເສື້ອເກົ່າຂາດກວ້າງອອກຕື່ມອີກ. ແລະ ເຂົາຈະບໍ່ໄດ້ເອົາເຫຼົ້າແວງໃໝ່ມາໃສ່ໄວ້ໃນຖົງໜັງເກົ່າ, ເພາະວ່າຕັ້ງແຕ່ກີ້ພວກເພິ່ນບໍ່ໄດ້ໃສ່ອັນນະ ແກ້ວໃສ່ກວດເດ້, ເພິ່ນໃສ່ຖົງໜັງເນາະ, ແລ້ວກໍເອົາອັນເຫຼົ້າແວງໃສ່ຫັ້ນ. ຖ້າເຮັດຢ່າງນັ້ນ ຖົງໜັງຈະຂາດ ແລະ ເຫຼົ້າແວງໃໝ່ກໍຈະຮົ່ວອອກ, ທັງຖົງໜັງກໍຈະເສຍໄປເໝືອນກັນ. ແຕ່ເອົາເຫຼົ້າແວງໃໝ່ໃສ່ໄວ້ໃນຖົງໜັງໃໝ່ ແລ້ວທັງສອງຢ່າງກໍຢູ່ດີດ້ວຍກັນ. ໂອເຄ ຄຳຖາມນີ້ ທີ່ພວກເພິ່ນໄດ້ມາຖາມພະເຢຊູຄຣິດ ອາດຈະແມ່ນເກີດຂຶ້ນໃນເມື່ອພວກເພິ່ນພາກັນກິນເຂົ້າສາມັກຄີ ຫຼືວ່າກິນເຂົ້າກິນລ້ຽງກັນຢູ່ທີ່ເຮືອນຂອງທ່ານມັດທາຍເນາະ. ເຮົາຊິມາເບິ່ງຢູ່ໃນຂໍ້ທຳອິດ ຄືຂໍ້ທີ 14 ໃນຂໍ້ທີ 14 ເວົ້າງ່າຍໆ ພວກນີ້ພາກັນປະຕິບັດສືບຕໍ່ກັນມາຢ່າງບໍ່ພິຈາລະນາ ແລ້ວຟັງຄັກໆ ໃນເມື່ອເຮັດຄືແນວນັ້ນ ມັນຊິນຳໄປສູ່ຄວາມໄຮ້ປະໂຫຍດ. ຟັງຄັກໆ ໃນຄຳເວົ້າທີ່ເພິ່ນເວົ້າໃນທີ່ນີ້ ເຫດຊັ້ນໃດພວກຂ້ານ້ອຍ ແລະ ພວກຟາຣິຊາຍເຄີຍຖືສິນອົດອາຫານເລື້ອຍໆ ເພິ່ນວ່າ ແຕ່ພວກສິດຂອງທ່ານບໍ່ຖື. ໂອເຄ ຂ້າພະເຈົ້າໄດ້ໃສ່ສີແດງໃນຫັ້ນເລື້ອຍໆ ເພາະວ່າຢາກຢ້ຳໃຫ້ພີ່ນ້ອງພວກເຮົາໄດ້ເນັ້ນໜັກໃນໝ່ອງນັ້ນເນາະ. ຕາມທຳມະດາແລ້ວ ພວກເພິ່ນພາກັນຖືສິນອົດອາຫານ ແມ່ນປະຕິບັດກັນໂດຍການທີ່ຕັ້ງໃຈອ້ອນວອນບໍ ສະແຫວງຫາການນຳພາຂອງພະເຈົ້າໃນເມື່ອມີຄວາມຈຳເປັນເນາະ ຫຼືວ່າຢາກສາລະພາບບາບຫຍັງຕ່າງໆເນາະ ຕ້ອງມີຈຸດປະສົງ ແລະ ກະສະແດງອອກເຖິງການຖ່ອມໃຈເມື່ອປະສົບກັບບັນຫາເໜືອຄວາມສາມາດເນາະ ແລະ ກະລາງເທື່ອມີຄວາມລຳບາກຢູ່ໃນຊີວິດຈິດໃຈ ບໍ່ແມ່ນວ່າເຮັດເປັນກົດເກນເປັນປະຈຳແຕ່ລະມື້ແຕ່ລະຍາມແບບເລື້ອຍໆ ເລື້ອຍໆ ຄືເພິ່ນເວົ້າໃນທີ່ນີ້ນະ. ໂອເຄ ຢາກຄ້າຍໆ ຄຳຊິເວົ້າຢ່າງນີ້ ຄ້າຍໆກັບວ່າປະທ້ວງ ຫຼືວ່າຮ້ອງທຸກຂໍຄວາມຊ່ວຍເຫຼືອຈາກພະເຈົ້າ. ໃນສະໄໝກ່ອນທີ່ພະເຢຊູສະເດັດມາ ພວກຟາຣິຊາຍໄດ້ຕັ້ງເປັນກົດລະບຽບຂຶ້ນ ຊຶ່ງເປັນການເຄັ່ງຄັດໃນການນັບຖືສາສະໜາຂອງພວກເພິ່ນ. ພວກເພິ່ນຈຶ່ງທຳການເຫຼົ່ານີ້ຫັ້ນນະ ເປັນປະຈຳ ບັດເລີຍກາຍເປັນປະເພນີຂອງເຂົາ ເລີຍເຮັດເກີນໄປໂພດ ໂອເວີດູນະ ຈັ່ງຊັ້ນ ໃນລັກສະນະແບບນັ້ນ ໝາຍຄວາມວ່າເຮັດເໜືອໃນສິ່ງທີ່ພະເຈົ້າຢາກໃຫ້ພວກເພິ່ນເຮັດເນາະ ກໍເລີຍກາຍເປັນການທີ່ເຄັ່ງຄັດທາງດ້ານສາສະໜາ ແທນທີ່ຈະເປັນການຕິດຕໍ່ພົວພັນກັບພະເຈົ້າ ຫຼືວ່າເຄັ່ງຄັດໃນສາສະໜາ ແຕ່ວ່າບໍ່ຟັງຄວາມພະເຈົ້າ ໃນລັກສະນະແບບນັ້ນນະ ເຮັດເກີນໄປ ເຮັດໃຫ້ຜູ້ອື່ນເຂົ້າໃຈວ່າ ໂອ້ ເປັນຄົນດີມີສິນທຳໃດ ໃນລັກສະນະແບບນັ້ນເນາະ. ພະເຢຊູຈຶ່ງໃຫ້ຄຳຕອບຕໍ່ພວກເພິ່ນວ່າ ໃນເມື່ອພະອົງຢູ່ນຳ ກໍບໍ່ຈຳເປັນໂສກເສົ້າອາໄລອັນໃດ ເພິ່ນວ່າເນາະ ແລະ ກໍບໍ່ຕ້ອງກັງວົນໃຈ ເພາະວ່າພະອົງຊົງຢູ່ນຳ ແລະ ກໍຄຸ້ມຄອງອົບອຸ່ນຢູ່ໃນຊີວິດຈິດໃຈຢູ່ແລ້ວ. ພະອົງບໍ່ຢາກໃຫ້ເຂົານະຫ່ວງໃຍຈົນເກີນໄປໃນຮີດຄອງຂອງພວກເຂົາທີ່ສືບຕໍ່ກັນມາ, ແຕ່ໃຫ້ເອົາໃຈໃສ່ຢູ່ໃນພະທຳຄຳສອນຂອງພະເຈົ້າ. ເວົ້າງ່າຍໆ ບາດນີ້ ຖ້າຢາກຖືສິນອົດອາຫານ ກໍຕ້ອງທຳໄປຢ່າງມີເປົ້າໝາຍ, ບໍ່ແມ່ນເຫັນແກ່ຕາມປະເພນີທີ່ເຄີຍເຮັດມາເທົ່ານັ້ນ. ມັນເປັນຈັ່ງຊັ້ນ ໃນຂໍ້ນີ້ ໃນລັກສະນະແບບນັ້ນເນາະ. ພີ່ນ້ອງສັງເກດເບິ່ງເດີ ອັນນີ້ນີ້ກໍປຽບໃສ່ ຄັນແມ່ນວ່າສະພາບຂອງຄົນລາວເຮົາເນາະ ແມ່ນການສືບຕໍ່ພົວພັນນຳສາສະໜາເກົ່າ ແບບວ່ານຳຕິດຕາມພໍ່ແມ່ເຊື່ອຖື ໂດຍບໍ່ພິຈາລະນາໃນຄວາມຈິງອັນໃດ ວ່າເພິ່ນສອນແນວໃດ ກົກເຄົ້າເປັນແນວໃດ ເຊື່ອແລ້ວ ເປົ້າໝາຍໃນຊີວິດຊິໄປຮອດໃສ ເຮົາບໍ່ໄດ້ສົນໃຈເລີຍນະ ມີແຕ່ວ່າ ເພິ່ນພາເຮັດ ເຮົາເຄີຍເຮັດເຄີຍທຳມາໃນລັກສະນະແບບນັ້ນ ກໍເລີຍເຮັດໄປເລື້ອຍໆ ໃນລັກສະນະແບບນັ້ນນະເນາະ. ແລະ ຫຼັງຈາກນີ້ ພະເຢຊູຄຣິດຈຶ່ງໄດ້ຍົກຄຳສົມທຽບ ບາດນີ້ ຄຳປຽບທຽບສົມທຽບໃຫ້ເຂົ້າໃຈກ່ຽວກັບເລື່ອງເກົ່າກັບເລື່ອງໃໝ່ ບາດນີ້ເນາະ. ໃນຂໍ້ຕໍ່ໄປ ພະເຢຊູຄຣິດຈຶ່ງໄດ້ໃຫ້ຄຳຕອບພວກເພິ່ນຈັ່ງຊີ້. ສະບາຍດີພີ່ນ້ອງທີ່ມີໂອກາດໄດ້ມາຮ່ວມ ພີ່ນ້ອງທາງແຖວດົງນາຄາມແດ່ ໂອ້ ຈັນສະໝອນ ສຸລິໄພ ເພິ່ນເປັນຜູ້ນຳໄດ໋ ຢູ່ທາງແຖວຫຼວງພະບາງ. ຂອບຄຸນສັນເສີນພະເຈົ້າ. ເປັນແນວໃດສຸຂະພາບ ຢູ່ດີມີແຮງຂຶ້ນແລ້ວບໍ່? ໄດ້ຍິນຂ່າວວ່າມາວຽງຈັນ ພະເຈົ້າຄຸ້ມຄອງປົກປັກຮັກສາເດີ. ໂອເຄ ສະບາຍແລ້ວ. ໂອເຄ ບາດນີ້ຢູ່ໃນຂໍ້ທີ 15 ນີ້ ເພິ່ນວ່າ ເມື່ອເຈົ້າບ່າວຍັງຢູ່ກັບເຂົາ ເພື່ອນຂອງເຈົ້າບ່າວນັ້ນຈະບໍ່ໂສກເສົ້າຕີ? ເພິ່ນ ແຕ່ວັນໜຶ່ງຈະມາ ເມື່ອເຈົ້າບ່າວຖືກຍົກຍ້າຍຈາກພວກເຂົາໄປ ເມື່ອນັ້ນເຂົາຈະຖືສິນອົດອາຫານ. ໃນທີ່ນີ້ ຢາກໃຫ້ພີ່ນ້ອງຈຳຢ່າງສັ້ນໆ ກໍຄື ໃນເມື່ອເຈົ້າບ່າວຢູ່ນຳ ຊີວິດກໍແຈ່ມໃສ, ໃນເມື່ອມີພະເຢຊູຄຣິດ ກໍບໍ່ຈຳເປັນຈະໂສກເສົ້າອາໄລ. ໃນທີ່ນີ້ ພະເຢຊູຄຣິດໄດ້ສົມມຸດພະອົງເອງຫັ້ນນະ ວ່າເປັນເຈົ້າບ່າວ ແລະກະພວກເຫຼົ່າອັກຄະສາວົກ ແລະພວກສິດທີ່ຕິດຕາມເພິ່ນນະ ເປັນເພື່ອນຂອງເຈົ້າບ່າວຢູ່ໃນງານກິນລ້ຽງ ໃນງານແຕ່ງດອງເນາະ. ແລະໃນເມື່ອເຈົ້າບ່າວຍັງຢູ່ນຳຢູ່ ເພິ່ນວ່າ ເຂົາກໍຊິຊົມຊື່ນເບີກບານຕີ. ພີ່ນ້ອງທີ່ຮັກຂອງພະເຈົ້າ, ແລ້ວພະເຢຊູຄຣິດກໍໄດ້ເວົ້າອີກໃນຕອນໜຶ່ງ ໃນທີ່ນັ້ນ ເພິ່ນບອກວ່າ ໃນເມື່ອພະອົງໄດ້ຖືກຍົກຍ້າຍຈາກເຂົາໄປ ແລ້ວເຂົາຈະຖືສິນອົດອາຫານ, ແມ່ນເພິ່ນເວົ້າກ່ຽວກັບເລື່ອງການທີ່ພະອົງຈະໄດ້ຖືກເຂົາຈັບໄປເນາະ ຈາກພວກເຫຼົ່າສາວົກ. ໃນເມື່ອເວລານັ້ນ ມັນຊິເໜືອກຳລັງທີ່ເຂົາຈະເຮັດແລ້ວ, ເຂົາເອງຈະໄຫວ້ວອນຕໍ່ພະເຈົ້າ, ເຂົາເອງຈະສະແຫວງຫາພະເຈົ້າ, ເຂົາເອງຈະຖືສິນອົດອາຫານ. ສະແດງວ່າເຮັດເປັນຍາມ, ເຮັດໃນຄວາມຈຳເປັນ, ເຮັດມີຈຸດປະສົງ, ເຮັດມີເປົ້າໝາຍຫັ້ນນະ. ຈັ່ງຊັ້ນ ບາດນີ້ພວກເຮົາໃນຖານະທີ່ເປັນຄຣິສຕຽນ ບາດ ພວກເຮົາໃນຖານະທີ່ເປັນຄຣິສຕຽນເນາະ ບໍ່ເປັນພຽງແຕ່ວ່າ ໃນເບື້ອງຕົ້ນພະອົງໄດ້ຍົກສົມມຸດໃຫ້ຮູ້ຈັກວ່າ ພວກອັກຄະສາວົກ ເຫຼົ່າພວກລູກສິດທີ່ຕິດຕາມ ແມ່ນເປັນເພື່ອນຂອງເຈົ້າບ່າວທີ່ຢູ່ນຳ. ບາດນີ້ແຮ່ງແບບວ່າເລິກເຊິ່ງເຂົ້າໄປອີກ ໃນຖານະທີ່ເປັນຄຣິສຕຽນຄືພວກເຮົານີ້ ໃນຄຣິສຕະຈັກຂອງພະເຈົ້ານີ້ ຄຣິສຕະຈັກຂອງພະເຈົ້ານີ້ແມ່ນເຈົ້າສາວຂອງພະອົງ ພັດແຮ່ງຕ້ອງຊົມຊື່ນຍິນດີ ຈະຕ້ອງໝັ້ນໃຈ ຈະຕ້ອງອຸ່ນໃຈ. ຈັ່ງຊັ້ນພວກເຮົາບໍ່ສົມຄວນທີ່ຈະຕ້ອງພາກັນເສົ້າອົກເສົ້າໃຈ ຫຼືໄວ້ອາໄລອະໄລຫຍັງຕ່າງໆ ໃຫ້ໝັ້ນໃຈ ເພາະວ່າພະອົງຊົງສະຖິດຢູ່ນຳພວກເຮົາເລີຍ. ບາດ ບໍ່ມີຜູ້ໃດຈະເອົາອອກໄປອີກໄດ້ ແລະ ພະອົງຈະບໍ່ອອກໜີຈາກເຮົາອີກ. ແມ່ນພວກເຮົາກັບພະອົງແມ່ນຢູ່ນຳກັນຕະຫຼອດໄປ. ຈັ່ງຊັ້ນ ພີ່ນ້ອງທີ່ຮັກຂອງພະເຈົ້າ ຈົ່ງໃຫ້ຄວາມສຳພັນສາມັກຄີທຳລະຫວ່າງເຮົາກັບພະອົງນະ ມີຢູ່ຕະຫຼອດໄປ ແລະ ຊົມຊື່ນເບີກບານໃນພະອົງ. ນີ້ພະອົງໄດ້ຍົກຕົວຢ່າງອັນນີ້ໃຫ້ຮູ້ເຫັນເນາະ. ຈັ່ງຊັ້ນໃນເວລານີ້ພວກເຮົາຫັ້ນນະ ໃຫ້ເຂົ້າໃຈວ່າພະອົງໄດ້ຊົງປົດແອກແຫ່ງສາສະໜາ ຮີດຄອງປະເພນີ ອອກຈາກບ່າແຫ່ງຊີວິດຈິດໃຈເຮົາແລ້ວເດ້ ແລະ ຊີວິດຂອງເຮົາກໍໄດ້ເບົາບາງ ເພາະວ່າມີອິດສະຫຼະພາບໃນພະອົງ. ບໍ່ຈຳເປັນເອົາສິ່ງເຫຼົ່ານັ້ນມາແບກອີກ ແລະ ແມ່ນເຮົາໄດ້ຕິດຕາມພະອົງ ໄປກັບພະອົງ ຢູ່ກັບພະອົງ. ແທນທີ່ຈະໄດ້ເປັນແບບເພື່ອນຂອງເຈົ້າບ່າວ ພວກເຮົານັ້ນແມ່ນເຈົ້າສາວຂອງອົງພະເຢຊູຄຣິດ ໃນຖານະທີ່ເປັນຄຣິສຕະຈັກຂອງພະເຈົ້າ. ເອແມນເດ້ ອັນນີ້ແຫຼະ. ຈັ່ງຊັ້ນໃຫ້ໝັ້ນໃຈຊົມຊື່ນເບີກບານເດີ. ໂອເຄ ເຮົາມາເບິ່ງອີກຢູ່ໃນຂໍ້ທີ 16 ທີ່ພີ່ນ້ອງຖາມມາບາດ. ຜ້າໃໝ່ຕາບເສື້ອເກົ່າ ເກົ່າກັບໃໝ່ນະປົນກັນບໍ່ໄດ້ເນາະ. ໂອເຄ ຜ້າໃໝ່ຕາບເສື້ອເກົ່າ ເກົ່າກັບໃໝ່ນະປົນກັນບໍ່ໄດ້. ບໍ່ມີຜູ້ໃດ ເພິ່ນວ່າ ເອົາຕອນຜ້າໃໝ່ມາຕາບເສື້ອເກົ່າ ເພາະເມື່ອຕອນຜ້າໃໝ່ຫົດ ກໍຈະເຮັດໃຫ້ເສື້ອເກົ່າຂາດກວ້າງອອກຕື່ມອີກ. ຢູ່ໃນຂໍ້ທີ 16 ເນາະ. ໂອເຄ ຜ້າໃໝ່ນັ້ນກໍຄືຊີວິດໃໝ່, ຄຳສອນໃໝ່ ແລະ ເສັ້ນທາງໃໝ່ນີ້. ອັນເສື້ອເກົ່ານັ້ນກໍຄືຮີດຄອງອັນເກົ່າ, ສາສະໜາເກົ່າ, ຊີວິດເກົ່າ, ລະບົບການຂອງໂລກນີ້, ຊີວິດເກົ່າຢູ່ໃນຮ່າງກາຍເກົ່າຂອງເຮົານີ້. ແນວນັ້ນເພິ່ນວ່າ ເວົ້າງ່າຍໆເນາະ, ຕອນນີ້ພະອົງໄດ້ຍົກສົມທຽບໃຫ້ເຫັນຜ້າໃໝ່, ນັ້ນກໍຄືຄຳສອນໃໝ່ ຄຳສອນໃໝ່ ແລະ ເສື້ອເກົ່າ ເພິ່ນວ່າ ແລະ ກໍຄືຄຳສອນເກົ່າ ຫຼື ຮີດຄອງອັນເກົ່າ ຫຼື ສາສະໜາທີ່ມະນຸດຕັ້ງຂຶ້ນມາ. ເຮົາຈະເອົາທັງສອງຢ່າງນັ້ນມາປະປົນກັນກໍບໍ່ໄດ້. ເໝືອນດັ່ງທີ່ເຮົາເອົາຜ້າໃໝ່ມາຕາບໃສ່ເສື້ອເກົ່າ ເພິ່ນວ່າ ແທນທີ່ຈະເຮັດໃຫ້ເກີດປະໂຫຍດ ມັນຈະສ້າງຄວາມເສຍຫາຍຊ້ຳ. ເມື່ອຜ້າໃໝ່ຫົດເຂົ້າ ກໍຈະເຮັດໃຫ້ຜ້າເກົ່ານັ້ນຂາດໄປຕື່ມ ແລະ ກໍເສຍຫາຍ ໃຊ້ການບໍ່ໄດ້ເບິດທັງສອງ. ດັ່ງນັ້ນ ຄຣິສຕຽນຄວນພິຈາລະນາເນາະ ວ່າເຮົາໄດ້ອິດສະຫຼະພາບໃນອົງພະເຢຊູຄຣິດແລ້ວ ຢ່າສູ່ກັບຄືນໄປເປັນທາດຂອງຄຳສອນຂອງມະນຸດ ຂອງຮີດຄອງອັນເກົ່າແກ່ ຫຼື ພິທີກຳຕ່າງໆ ຢ່າສູ່ໄດ້ນຳມາປະຕິບັດປະປົນກັນກັບພະທຳຂອງພະເຈົ້າເນາະ ຂ່າວປະເສີດຂອງພະອົງ ແລະ ກໍຄຳສອນຢູ່ໃນພັນທະສັນຍາໃໝ່. ເວົ້າງ່າຍໆ ຢ່າສູ່ເອົາແນວເກົ່າມາປະປົນ. ບາງຄົນບອກວ່າ ເຮົາຄົນລາວ ເຮົາປະອັນນີ້ບໍ່ໄດ້ ເຮົາຕ້ອງເອົາມາໃສ່ມາປົນຈັ່ງຊັ້ນຈັ່ງຊີ້ ເຮັດໃຫ້ມັນຄືແນວຕ່າງໆ. ຟັງຄັກ ເຮົາຕ້ອງເລືອກໄຈ້ແຍກວ່າອັນໃດເໝາະສົມ ແລະ ອັນໃດບໍ່ເໝາະສົມໃດ. ເພິ່ນບໍ່ໄດ້ບອກວ່າໃຫ້ກວາດຖິ້ມໄປເບິດ ບໍ່ແມ່ນແນວນັ້ນ ແຕ່ເພິ່ນໃຫ້ເຮົາພິຈາລະນາວ່າອັນໃດສົມຄວນທີ່ຈະນຳມາໃຊ້. ຍົກຕົວຢ່າງ ການນັບຖືຜູ້ໃຫຍ່ໄມ້ເຕເນາະ ການອ່ອນນ້ອມຖ່ອມຕົວ ເຮົາຍັງນຳໃຊ້ໄດ້ຢູ່ເດ້ ຂອງອັນນີ້ ມັນເປັນຈັ່ງຊັ້ນ. ແຕ່ວ່າເລື່ອງພິທີກຳຕ່າງໆທີ່ພວກເຮົາເຮັດນັ້ນ ເຮົາຄວນພິຈາລະນາຄັກແນ່ວ່າແມ່ນບໍ່ ເປັນທີ່ສັນລະເສີນພະເຈົ້າບໍ່ ຢ່າສູ່ເອົາມາປົນກັນເນາະ. ໂອເຄ ເຮົາຈະເອົາການປະຕິບັດເກົ່າໆທີ່ກາຍເປັນປະເພນີນັ້ນມາປົນກັບຄຳສອນໃໝ່ ຊີວິດໃໝ່ ມັນກໍເປັນໄປບໍ່ໄດ້. ເພິ່ນບໍ່ໃຫ້ເຮັດເນາະ ເພາະທັງສອງນັ້ນມັນຊິເຮັດໃຫ້ເສຍຄຸນນະພາບໄປເລີຍ ໃຊ້ການບໍ່ໄດ້ເລີຍ ເຮັດໃຫ້ຄວາມໜັກແໜ້ນຂອງພະທຳຄຳສອນກໍເບົາບາງລົງ. ຈະເວົ້າອີກຢ່າງໜຶ່ງ ຟັງຄັກ ເມື່ອໄດ້ຮັບຄຳສອນໃໝ່ແລ້ວ ຈົ່ງຕັດສິນໃຈ ເຕັມໃຈເຊື່ອວາງໃຈ ແລະ ຕິດຕາມພະອົງ ບໍ່ແມ່ນຈະໄດ້ເຮັດລໍໆຖອຍໆ ບໍ່ເອົາແນວນັ້ນເນາະ ບໍ່ເອົາໄດ໋ແນວນັ້ນ. ພີ່ນ້ອງທີ່ຮັກຂອງພະເຈົ້າ ບາງຄົນນັ້ນອາດຈະເຫັນວ່າຄຳສອນຂອງພະເຈົ້ານີ້ ໂອ້ ດີເວີຍ ຄຳສອນນີ້ດີຫຼາຍ ດີຫຼາຍ ແຕ່ແທນທີ່ຈະຕັດສິນໃຈເຊື່ອວາງໃຈ ເພິ່ນບໍ່ເຊື່ອ ແຕ່ວ່າເພິ່ນພັດ ເຮົາຊິເຮັດຄືເຂົາ ເຮົາຊິປະຕິບັດຄືເຂົາ ເພາະວ່າພວກນີ້ນີ້ ເຂົາເຈົ້າສອນດີ ປະຕິບັດດີ ແຕ່ວ່າບໍ່ຢາກເຊື່ອພະເຢຊູດອກ. ໂອເຄ ພວກນັ້ນເຮົາຈະເຫັນວ່າພວກເພິ່ນຄືມີການປ່ຽນໃໝ່ຢູ່ໃນຊີວິດ ເພາະວ່າເພິ່ນເຮັດແປະໆບາງໆ ເພິ່ນຍັງຮັກສາແນວເກົ່ານັ້ນໄວ້ຢູ່ເນາະ. ຄືຢາກປະກາດຕົນເອງວ່າ ຂ້ອຍກໍມາໂບດໄດ໋ ຂ້ອຍກໍເປັນຄຣິສຕຽນຄືກັນ. ລາງຄົນກໍບອກວ່າ ຂ້ອຍອາບນ້ຳແລ້ວໄດ໋ ຫຍັງຕ່າງໆເນາະ ຮັບບັບຕິສະມາແລ້ວໄດ໋ ຂ້ອຍກໍເຮັດອັນນັ້ນນຳຢູ່ເດ້ ຂ້ອຍກໍໄປຮ່ວມເພິ່ນຢູ່ເດ້. ແຕ່ການດຳເນີນຊີວິດນະ ຟັງຄັກໆ ບາດນີ້ ຍັງເປັນແບບເກົ່າ ບໍ່ມີອັນໃໝ່ເລີຍ. ເພາະວ່າຄັນຜູ້ໃດທີ່ເຊື່ອໃນອົງພະເຢຊູຄຣິດນີ້ ພະວິນຍານບໍລິສຸດໄດ້ຊົງສ້າງຜູ້ນັ້ນເປັນຜູ້ໃໝ່ແລ້ວ. ແຕ່ວ່າໃນທີ່ນີ້ແມ່ນເພິ່ນເອົາແນວໃໝ່ຫັ້ນນະໄປແປະໃສ່ເສື້ອເກົ່າຊື່ໆ. ຟັງຄັກໄດ໋ ທີນີ້ ມັນຊິເສຍຫາຍເດ້ບາດ ມັນຊິເສຍຫາຍເບິດເລີຍ ເພາະວ່າຜູ້ອື່ນຊິເຫັນຢູ່ ໂອ້ ນີ້ຜ້າໃໝ່ເນາະ ນີ້ມາຕາບເສື້ອເກົ່າ ຈັກໜ່ອຍມັນຫົດ ມັນຊິຂາດເດີ. ຜົນສຸດທ້າຍ ຊີວິດຍັງເປັນແບບຢ່າງຊາວໂລກ ຍັງຮັກຢູ່ໃນພິທີກຳຕ່າງໆຢູ່ ເຮັດພິທີກຳນີ້ມັກຫຼາຍ. ຄັນບໍ່ມີພິທີກຳ ໂອ້ ຄືບໍ່ຄັກ ມາຮ່ວມຄຣິສຕຽນຢູ່ ແຕ່ຢາກເຮັດພິທີນີ້ ຢາກເຮັດພິທີອັນນັ້ນ ນຶກວ່າພິທີກຳເປັນສິ່ງທີ່ສຳຄັນກວ່າພະທຳ ຫຼືວ່າສຳຄັນກວ່າອິດສະຫຼະພາບໃນພະອົງ. ພວກນີ້ ຟັງຄັກ ບໍ່ນານກໍຫຼົ່ນເສຍຫາຍໄປ. ບໍ່ເຫິງເດ້ ພວກນີ້ຈັກໜ່ອຍກໍຖອຍອອກ ຖອຍອອກເນາະ. ເພາະທັງສອງມັນຕາບໃສ່ກັນບໍ່ໄດ້ ເໝືອນຜ້າເກົ່າ ເໝືອນຜ້າໃໝ່ເນາະ ມາຕາບໃສ່ເສື້ອເກົ່າ. ພິທີກຳອາດລວມໄປທັງພິທີກຳຂອງຄຣິສຕຽນເດີ. ຈັ່ງຊັ້ນເຮົາຕ້ອງລະວັງເດ້ ພີ່ນ້ອງຄຣິສຕຽນກໍຄືກັນເດີ ຕ້ອງລະວັງ ຕ້ອງສົມທຽບເບິ່ງວ່າຈຳເປັນບໍ່ອັນນີ້. ຄັນເຮັດໄປກໍສັນລະເສີນພະເຈົ້າ ໂອເຄ ແຕ່ຢ່າສູ່ໄປຖືວ່າສິ່ງທີ່ຈຳເປັນຕ້ອງເຮັດ. ຄັນບໍ່ໄດ້ເຮັດ ໂອ້ຍ ໃຈຊິຫຼູບຊິຂາດແລ້ວ ຜູ້ນັ້ນກໍຍັງເຮັດ ຜູ້ນີ້ກໍຍັງເຮັດ. ຖ້າວ່າເຮົາເບິ່ງແລ້ວ ໂອ້ ພະເຈົ້າບໍ່ໄດ້ສັ່ງໃຫ້ເຮັດ ເຮົາບໍ່ສາມາດເຮັດໄດ້ ບໍ່ເປັນຫຍັງ ບໍ່ຕ້ອງເຮັດເນາະ. ຈັ່ງຊັ້ນ ຢ່າລືມເດ້ ບໍ່ແມ່ນລາງຄົນວ່າ ໂອ້ຍ ບໍ່ເຮັດກໍບໍ່ໄດ້ ເຄີຍເຮັດມາ ມັນກາຍເປັນປະເພນີແລ້ວ ມັນຊິກາຍເປັນຄ້າຍໆກັບທີ່ພວກລູກສິດຂອງໂຍຮັນມາຖາມພະເຢຊູ ໝູ່ຂ້ານ້ອຍເຮັດອັນນີ້ເລື້ອຍໆ ເພິ່ນວ່າຊີ້. ຟັງຄັກໄດ໋ເດີ ຟັງຄັກໆ ວ່າມັນເປັນທີ່ສັນລະເສີນພະເຈົ້າບໍ່ເນາະ? ແມ່ນພະເຈົ້າສັ່ງໃຫ້ເຮັດບໍ່? ຈັ່ງຊັ້ນຈົ່ງພິຈາລະນາເດີພີ່ນ້ອງເດີ ຄັນບໍ່ຊັ້ນບໍ່ໄດ້ເດ້ ເຮົາຊິມີບັນຫາເດ້ເນາະ. ໂອເຄ ຈົ່ງພິຈາລະນາ ເພາະວ່າໃນພະທຳຄຳພີເພິ່ນກໍໄດ້ບັນທຶກໄວ້ ເພິ່ນກໍບອກໄວ້. ເອົາມາເບິ່ງອີກໃນຂໍ້ທີ 17 ບາດ ເພິ່ນວ່າ ເຫຼົ້າແວງໃໝ່ກັບຖົງໜັງເກົ່າ ແລະ ຖົງໜັງໃໝ່ ຄຳສອນໃໝ່ກໍມີສຳລັບຄົນໃໝ່. ເບິ່ງເດີ ແລະ ເຂົາບໍ່ໄດ້ເອົາເຫຼົ້າແວງໃໝ່ມາໃສ່ໄວ້ໃນຖົງໜັງເກົ່າ. ຖ້າເຮັດຢ່າງນັ້ນ ຖົງໜັງຈະຂາດ ແລະ ເຫຼົ້າແວງກໍຈະຮົ່ວອອກ ແລະ ຖົງໜັງກໍຈະເສຍໄປເໝືອນກັນ. ແຕ່ເອົາເຫຼົ້າແວງໃໝ່ໃສ່ໄວ້ໃນຖົງໜັງໃໝ່ ແລະ ທັງສອງຢ່າງກໍຢູ່ດີດ້ວຍກັນ. ມັດທາຍບົດທີ 9 ຂໍ້ທີ 17. ພີ່ນ້ອງທີ່ຮັກຂອງພະເຈົ້າ, ເຫຼົ້າແວງໃໝ່ ຟັງຄັກໆໄດ໋ໃນທີ່ນີ້ ກໍປຽບເໝືອນຄຳສອນໃໝ່ ຄືຂ່າວປະເສີດເລື່ອງພະເຢຊູຄຣິດ, ຊີວິດໃໝ່ໃນພະອົງເນາະ. ອັນຖົງໜັງເກົ່າບາດນີ້ ກໍປຽບເໝືອນພວກຟາຣິຊາຍ, ພວກທີ່ເຄັ່ງຄັດທາງດ້ານສາສະໜາ, ພວກທີ່ສອນສາສະໜາເນາະ ຫຼືວ່າຄົນເດີມ ຫຼືວ່ານິໄສໃຈຄໍຄົນທຳມະດາທີ່ເຄັ່ງຄັດໃນສາສະໜາ ແຕ່ບໍ່ວາງໃຈເຊື່ອໃນອົງພະເຢຊູຄຣິດ. ພວກນີ້ເຮັດດີທຳດີ ແຕ່ບໍ່ຍອມເຊື່ອພະເຈົ້າ, ບໍ່ຍອມເຊື່ອພະຜູ້ໄຖ່, ບໍ່ຍອມເຊື່ອພະເຢຊູຄຣິດ. ຖ້າບໍ່ເຊື່ອ ຈະບໍ່ໄດ້ຮັບ ເວົ້າງ່າຍໆ ໃຊ້ບໍ່ເປັນ. ເວົ້າງ່າຍໆ ຖ້າບໍ່ເຊື່ອໃນອົງພະເຢຊູຄຣິດ ຈະບໍ່ສາມາດທີ່ຈະຮັບ, ບໍ່ສາມາດທີ່ຈະເຂົ້າໃຈ, ບໍ່ສາມາດທີ່ຈະນຳໄປໃຊ້ໄດ້ໃນຄຳສອນໃໝ່ນັ້ນ. ໃຫ້ເຂົ້າໃຈວ່າ ເຫຼົ້າແວງນັ້ນກໍຄືຄຳສອນໃໝ່, ທິດທາງໃໝ່ເນາະ. ເອົາໃຫ້ ຈະຕ້ອງແມ່ນຖົງໜັງໃໝ່. ຖົງໜັງໃໝ່ປຽບເໝືອນຄົນທີ່ເຊື່ອໃນອົງພະເຢຊູຄຣິດ. ອັນຖົງໜັງເກົ່ານັ້ນກໍຄືຄົນເກົ່າ, ນັ້ນກໍຄືເຈົ້າຊິມີຄວາມຮູ້ຄວາມຫຼັກສະຫຼາດສ່ອງໃສປານໃດກໍຕາມ, ເຈົ້າຊິອ່ານເຂົ້າໃຈກໍຢ່າ, ຖ້າຫາກວ່າເຈົ້າບໍ່ໄດ້ເປັນຖົງໜັງໃໝ່, ເຈົ້າບໍ່ໄດ້ເຊື່ອວາງໃຈຫັ້ນນະ, ເຈົ້າຈະຮັບເອົາຄຳສອນໃໝ່ນັ້ນບໍ່ໄດ້. ເຈົ້າຈະຮັບຮູ້ໄດ້ວ່າ ໂອ້ ຄຳສອນນີ້ດີເນາະ, ແຕ່ວ່າຈະບໍ່ເກີດຜົນອັນໃດໃນຊີວິດຂອງເຈົ້າ. ຊີວິດຈະບໍ່ມີການປ່ຽນແປງ, ເພາະນີ້ແນວຄິດນິໄສຂອງເຈົ້າຍັງຈະເປັນຄືເກົ່າຢູ່ເນາະ. ຖົງໜັງໃໝ່ກໍຄືຄຣິສຕະຈັກ ເພາະວ່າທີ່ເປັນໄພ່ພົນຂອງພະເຈົ້າ, ທີ່ຈະເປັນພະຍານຝ່າຍພະອົງແກ່ຊາວໂລກ. ພວກທີ່ມີຊີວິດໃໝ່ແທ້ຈິງ ກໍຄືຖົງໜັງໃໝ່ນັ້ນເອງ, ຈຶ່ງສາມາດຮັບ ແລະ ກໍນຳໃຊ້ຄຳສອນໃໝ່. ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ແມ່ນສຳຄັນຫຼາຍເດີ. ຖ້າທ່ານບໍ່ຖ່ອມໃຈລົງ, ບໍ່ວາງໃຈເຊື່ອໃນອົງພະເຢຊູຄຣິດນະ, ແລ້ວທ່ານຈະຮຽນຮູ້ສູງ ຖານະດີປານໃດກໍຢ່າ, ຈັ່ງຊັ້ນຕ້ອງມີການລະມັດລະວັງໃນໂບດໃນຄຣິສຕະຈັກ. ລາງເທື່ອເຮົາເຫັນວ່າເພິ່ນແມ່ນອະດີດນາຍທະຫານເກົ່າບໍ, ອະດີດຄູສອນຫຍັງຕ່າງມາແລ້ວ, ໂອ້ ໃຊ້ເພິ່ນ, ເພິ່ນມີຄວາມຮູ້ຄວາມຫຼັກ. ພະເຈົ້າຈະໃຊ້ຜູ້ທີ່ມີຄວາມເຊື່ອເດ້ ແລະ ເຕັມໄປດ້ວຍຄວາມຮັກ. ບໍ່ແມ່ນວ່າຊິມີຄວາມຮູ້ຄວາມຫຼັກຊື່ໆ. ອັນຄວາມຮູ້ຄວາມຫຼັກ ພະອົງຈະເພີ່ມເຕີມໃຫ້ຫຼັງຈາກທີ່ເຊື່ອວາງໃຈໃນພະອົງ ແລະ ການທີ່ເພີ່ມເຕີມນັ້ນກໍຄື ແມ່ນເຫຼົ້າແວງໃໝ່ນີ້ເດ້ ພະອົງຈະເພີ່ມເຕີມໃຫ້. ມັນເປັນຈັ່ງຊັ້ນ ພີ່ນ້ອງຈະໃຫ້ຄົນທຳມະດາສາມັນທີ່ວ່າບໍ່ແມ່ນຖົງໜັງໃໝ່ຫັ້ນນະ ນຳເອົາພະທຳຄຳສອນຂອງພະອົງໄປໃຊ້ນະ ມັນບໍ່ໄດ້. ຍ້ອນຄືນັ້ນນະ ເຮົາຈຶ່ງເຫັນຫຼາຍຄົນໂຕນຮາກ ຫຼາຍຄົນຈົນໄດ້ເປັນສິດຍາພິບານ ລາງຄົນເນາະ ເປັນຜູ້ນຳກຸ່ມຕ່າງໆ ບໍ່ຢູ່ເລີຍ. ມີທ່ານຜູ້ໜຶ່ງທີ່ຂ້າພະເຈົ້າເຫັນຢູ່ໃນທາງຢູທູບເນາະ ພວມດັງກັນໃນເວລານີ້ ເພິ່ນວ່າອາຈານຫຍັງ ອາຈານເບຍວ່າຊັ້ນ. ອາຈານເບຍນີ້ເກັ່ງທາງດ້ານພຸດທະສາສະໜາ. ຂ້າພະເຈົ້າກໍຍ້ອງລາວ ໂອ້ ເກັ່ງ ເກັ່ງ ລາວສະຫຼາດ ລາວສຶກສາຮຽນຮູ້. ແຕ່ມີຕອນໜຶ່ງລາວປະກາດບອກວ່າ ລາວກໍເຄີຍເປັນຮອດຜູ້ນຳຢູ່ໃນໂບດໃນຄຣິສຕະຈັກ. ສະແດງວ່າລາວນີ້ຄືກັນກັບຖົງໜັງເກົ່າເສ. ມັນເປັນຈັ່ງຊັ້ນເດ້. ແລ້ວຊິເອົາພະທຳໃໝ່ ພັນທະສັນຍາໃໝ່ ຄຳສອນໃໝ່ ແນວໃໝ່ຂອງອົງພະຜູ້ເປັນເຈົ້າໄປໃສ່ຖົງໜັງເກົ່າບໍ່ໄດ້ ມັນເຫ່ຍເບິດສອງເລີຍ. ມັນເປັນຈັ່ງຊັ້ນ ນັ້ນຄືນັ້ນລະ ລາວຈຶ່ງໂຕນຮ້ານນີ້. ຖ້າຫາກວ່າບາດນີ້ ຄຣິສຕຽນບາດບໍ່ໄດ້ມີຄວາມຮູ້ຄວາມຫຼັກປານໃດ ບໍ່ໄດ້ມີປະສົບປະການ ແຕ່ວ່າໄດ້ມອບຊີວິດຈິດໃຈໃຫ້ກັບອົງພະເຢຊູຄຣິດ ພວກນີ້ຄືຖົງໜັງໃໝ່ນີ້. ໃນເມື່ອໄດ້ຟັງຄຳສອນຂອງພະເຈົ້າແລ້ວ ຄຳສອນຂອງພະເຈົ້າຈຶ່ງຢູ່ນຳເພິ່ນ ຈຶ່ງຈະເລີນເຕີບໂຕ. ອັນນີ້ສຳຄັນເດ້ ຈະຮຽນສູງປານໃດກໍຢ່າ ຈະມີປະສົບການຫຼາຍປານໃດກໍຕາມໃນຊີວິດ ຖ້າຫາກວ່າຍັງເປັນຖົງໜັງເກົ່າຢູ່ ແລ້ວຈະບໍ່ສາມາດຮັບຄຳສອນຂອງອົງພະຜູ້ເປັນເຈົ້າໄດ້. ພະເຈົ້າເພິ່ນກໍສອນໄວ້ຢ່າງຄັກແນ່ ຈະອາໄສປັນຍາຂອງມະນຸດນີ້ມາເຂົ້າໃຈພະທຳຄຳສອນຂອງພະເຈົ້ານີ້ບໍ່ໄດ້. ມະນຸດຈະຕີລາຄາວ່າພວກນີ້ໂງ່ງ່າວໂງ່ຈ້າ ຮຽນບໍ່ສູງ ບໍ່ມີຄວາມຮູ້ ທຸກຍາກປາກໝອງ ຫຍັງຕ່າງໆກໍຕາມ. ຖ້າຫາກວ່າເຂົາເຊື່ອໃນອົງພະຜູ້ເປັນເຈົ້າ ພະເຈົ້າຈະປະທານປັນຍາໃຫ້ເຂົາໄດ້ເຂົ້າໃຈໃນຄຳສອນຂອງພະອົງ ແລະ ພະວິນຍານບໍລິສຸດຈະໄດ້ໃຊ້ຄຳສອນຂອງພະອົງນັ້ນ ເຮັດໃຫ້ຊີວິດຂອງພວກເພິ່ນຈະເລີນເຕີບໂຕ. ໂອ້ຍ ຄັກຫຼາຍໃນທີ່ນີ້ເນາະ. ໂອເຄ ພີ່ນ້ອງທີ່ຮັກຂອງພວກເຈົ້າ ຈັ່ງຊັ້ນ ພີ່ນ້ອງຢ່າສູ່ໄປເອົາອັນນ່າ ພິທີກຳ ແນວເກົ່າ ສາສະໜາເກົ່າມາປະປົນເດີ. ໃນຖານະທີ່ເຮົາເປັນຄຣິສຕຽນ ຈັ່ງຊັ້ນ ຄຳຕອບທີ່ສັ້ນໆໃຫ້ກັບພີ່ນ້ອງບາດນີ້ ສຳລັບຜ້າໃໝ່ ກໍຄືຄຳສອນໃໝ່ ແລະ ຊີວິດໃໝ່ ຈະເອົາໄປປະປົນກັນກັບເສື້ອເກົ່າ ຄືຄຳສອນເກົ່າ ສາສະໜາເກົ່າ ຮີດຄອງອັນງົມງາຍອັນເກົ່າ ຫຼື ຊີວິດອັນເກົ່ານັ້ນບໍ່ໄດ້ເປັນແນ່. ໂອເຄ ເອົາ ຂໍໃຫ້ພະເຈົ້າໄດ້ຄຸ້ມຄອງປົກປ້ອງຮັກສາຢູ່ໃນພະຄຸນ ແລະ ຄວາມຮັກຂອງພະອົງ ແລະ ກະຂໍໃຫ້ພະອົງໄດ້ຊົງອວຍພອນໃຫ້ພວກເຮົາໄດ້ພົບກັນອີກຕາມນ້ຳພະໄທພະອົງ. ເອເມນ. ສະບາຍດີ.